ຖົ່ວດິນແມ່ນພືດຕະກຸນຖົ່ວຊະນິດໜຶ່ງທີ່ສາມາດປັບປຸງດິນໃຫ້ມີຄວາມອຸດົມສົມບູນຫຼາຍຂຶ້ນ, ພ້ອມທັງເປັນຜະລິດຕະພັນທີ່ຕະຫຼາດມີຄວາມຕ້ອງການສູງ. ການຜະລິດຖົ່ວດິນຫຼັງການເກັບກ່ຽວເຂົ້ານາປີ ເປັນທີ່ນິຍົມກັນເຮັດ, ເນື່ອງຈາກວ່າດິນຍັງມີຄວາມຊຸ່ມຢູ່ ແລະ ບໍ່ທັນມີຫຍ້າເກີດຂຶ້ນຫຼາຍ. ຕໍ່ເຟືອງໃນນາເຂົ້າຮັກສາຄວາມຊຸ່ມຂອງດິນ ແລະ ເປັນຝຸ່ນໃຫ້ແກ່ຖົ່ວດິນ. ອັນປູກຖົ່ວດິນໃສ່ນາເນາະ ກໍປະມານຢູ່ປີ 2018 ເພາະວ່າກ່ອນຊິປູກຖົ່ວດິນນີ້ເນາະ ມັກມີບໍລິສັດໜຶ່ງທີ່ມາເຊົ່າດິນປີ 2018 ເຊົ່າດິນປູກພືດລະດູແລ້ງ ແລ້ວກໍເຊົ່າດິນເຮົານີ້ເນາະ ກໍໝົດນານີ້ເນາະ ແລ້ວກໍເຂົາເຈົ້າປູກຖົ່ວດິນ. ຄືຄອບຄົວເຮົາເປັນຜູ້ສົນໃຈເນາະ ແລ້ວບໍລິສັດມາຊອກຫາ ແລ້ວກໍມາລອງປູກຖົ່ວດິນໃສ່ນາເຂົ້າແບບລະດູແລ້ງນະເນາະ ທົດລອງແບບທົດລອງນະ ແລ້ວເຫັນແລ້ວຖືວ່າໄດ້ ແລ້ວເຮົາເຮັດຕໍ່ເລີຍນະ. ສ່ວນປູກຖົ່ວດິນມັນດີແທ້ໆ ດີແທ້ໆ ລື່ນມັນອັນອື່ນໆເນາະ ເຮົາບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ຫຍັງຕື່ມເນາະ ແຕ່ວ່າປູກໄປແລ້ວມັນກໍບົວລະບັດ ແລ້ວກໍຖືວ່າມັນ ຖົ່ວດິນມັນກໍຮັກນ້ຳຂຶ້ນເອງ. ເຮົາຍາມກູ້ກໍກູ້ເອງ ບໍ່ໄດ້ລົງທຶນຫຼາຍເດ້. ແຕ່ກ່ອນຖືວ່ານາເຮົານີ້ເນາະ ກ່ອນບໍ່ທັນປູກຖົ່ວດິນເນາະ ນາເຮົາລະບໍ່ງາມເນາະ. ຫຼັງຈາກລະດູແລ້ງປູກຖົ່ວດິນ ຖືວ່າເຮັດນາປີນະ ເຂົ້າລະງາມຂຶ້ນ. ບ່ອນນີ້ເນາະ ບໍ່ໃສ່ຖົ່ວດິນ ບ່ອນນີ້ໃສ່ຖົ່ວດິນ ຖືວ່າບ່ອນຖົ່ວດິນນະ ມັນຈະງາມກວ່າບ່ອນບໍ່ໄດ້ໃສ່ຖົ່ວດິນ ເຂົ້າໄດ້ຫຼາຍຂຶ້ນ. 1,000 ຕາແມັດນີ້ມັນລື່ນຢູ່ 200 ໂລ ຫຼື 300 ໂລ. ຄືວ່ານາເຮົານີ້ເນາະ ຕອນບໍ່ໄດ້ປູກຖົ່ວດິນນະເນາະ ມັນກໍໄດ້ແຕ່ສູງສຸດກໍ 3 ໂຕນເນາະ. ທັງໝົດນີ້ມັນຢູ່ນາເຮົານີ້ປະມານ 7,000 ຕາແມັດເນາະ ແລ້ວປູກຖົ່ວດິນມານີ້ແລ້ວກໍໄດ້ ຄັນວ່າປີໃດຟ້າບໍ່ແລ້ງນະ ໄດ້ຮອດ 4 ໂຕນເດ້ 1,000 ໂລນີ້. ປີນັ້ນເຂົາເຮັດໝົດເນາະ ແຕ່ວ່າຈັ່ງຫົວຂຶ້ນຮອດ 1,000 ໂລນະ. ຖົ່ວດິນປີນີ້ມັນກໍບໍ່ໄດ້ຫຼາຍເນາະ ປະມານ ອັນນີ້ກໍ 2,000 ຕາແມັດເນາະ ໄດ້ເງິນກໍ 3 ລ້ານປາຍປີນີ້ເນາະ. ຄັນວ່າຄືຢູ່ນາເທິງໂຕນັ້ນມັນຢູ່ 5,000 ຕາແມັດນີ້ ຄືເຂົາໄດ້ຄືວ່າປະມານ 3 ໂຕນນະ ປີນີ້ວ່າ ໂລ 22,000 ໂຕນໜຶ່ງ 2 2. ເຮົາຈະປູກຢູ່ເດືອນ 1 ເດືອນ 1 ເນາະ ເດືອນ 5 ຄ່ອນຂ້າງມາກໍຫາກວ່າຍາກ ກໍເຮົາກໍເຮັດຫຼາຍບໍ່ໄດ້ເນາະ ຄືວ່າມັນເສຍຫຍ້າບໍ່ຮ້ອນ ອັນໜຶ່ງ ອັນສອງມັນກໍນ້ຳເນາະ ສຳຄັນແມ່ນນ້ຳ. ແຕ່ວ່າຖົ່ວດິນນີ້ມັນກໍດີລື່ນເຮັດນາແຊງເນາະ ຄືບ້ານຊາຍນາດູເຮົານີ້ເນາະ ມັນກໍບໍ່ມີນ້ຳ. ຖົ່ວດິນນີ້ຢ່າງໜ້ອຍກໍ 10 ມື້ໄດ້ໃສ່ເທື່ອໜຶ່ງ ນ້ຳເດ້ ໃສ່ນ້ຳໜ້ອຍກວ່າ ລົງທຶນໜ້ອຍກວ່າ. ຖົ່ວດິນນີ້ມັນຂາຍງ່າຍ ງ່າຍກວ່າອັນອື່ນ. ບົດຮຽນນີ້ແມ່ນສອດຄ່ອງກັບບັນດາຫຼັກການນິເວດກະສິກຳ ເປັນຕົ້ນ ການຫຼຸດຜ່ອນປັດໄຈການຜະລິດ, ການປັບປຸງດິນໃຫ້ອຸດົມສົມບູນ, ຄວາມຫຼາກຫຼາຍຊີວະນານາພັນ, ຄວາມຫຼາກຫຼາຍດ້ານເສດຖະກິດ.